ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍຂຶ້ນມາຢູ່ເທິງໄຮ່ຄືເກົ່າ ມາສືບຕໍ່ເຮັດຮົ້ວຫັ້ນແຫຼະ ເພາະວ່າຍັງບໍ່ແລ້ວເທື່ອ. ແລ້ວກໍຕອນເຊົ້າອັນນີ້ເຮົາຊິພາມາເບິ່ງເຂົ້າໄຮ່ກ່ອນເນາະ ເພາະວ່າຕອນນີ້ນີ້ເຂົ້າໄຮ່ຂອງພວກເຮົາກໍກຳລັງເກີດຂຶ້ນມາແລ້ວ ກຳລັງປົ່ງຂຶ້ນມາແລ້ວເນາະ. ຊິພາມາເບິ່ງເນາະ ບັນຍາກາດຢູ່ກາງໄຮ່ກ່ອນ ກ່ອນທີ່ເຮົາຈະໄປເຮັດວຽກ. ຕອນເຊົ້ານີ້ເຮົາເຫັນຕົ້ນເຂົ້າ ບັນຍາກາດກໍຍັງດີ. ເມື່ອຕອນຊິທ່ຽງໆຈັກໜ້ອຍ ແດດມັນສ່ອງມາແຮງ ເຮົາອາດຈະບໍ່ເຫັນປານໃດຕົ້ນເຂົ້າ. ດິນນີ້ຊຸ່ມເຢັນດີ ເພາະວ່າມື້ວານນີ້ນີ້ຝົນຕົກແຮງຂະໜາດ. ອັນນີ້ແມ່ນບ່ອນກອງເຟືອງທີ່ເຮົາຢຽບປີກາຍ. ເຂົ້າມັນຈະງາມກວ່າບ່ອນອື່ນໆ ເຫັນບໍ່? ຕົ້ນເຂົ້ານີ້ຄ່ອນຂ້າງໃຫຍ່ຂຽວດີ. ອັນນີ້ຕົ້ນມັນ ຫຼືວ່າເຄືອມັນ. ຫຍ້າກໍເລີ່ມອອກ ເລີ່ມປົ່ງແລ້ວ. ບັນຍາກາດຍາມເຊົ້າຍັງມີເມກມີໝອກປົກຄຸມຢູ່. ນີ້ ສົງໄສໜູເນາະ ມາຂວດ. ໂອ້ ອັນຕະລາຍແຫຼະນີ້ ເຂົ້າທີ່ເຮົາປູກນີ້ຕາຍຍ້ອນ. ອັນນີ້ອີກບ່ອນໜຶ່ງນີ້. ເຂົ້າມັນສູງກວ່ານີ້ອີກປະມານຄືບໜຶ່ງ ພໍດີ. ບັນຍາກາດຢູ່ໄຮ່ນີ້ດີຂະໜາດ. ຕອນນີ້ນີ້ເຂົ້າຍັງບໍ່ທັນສູງປານໃດ, ແຕ່ວ່າເຮົາພາພີ່ໆມາເບິ່ງກ່ອນ. ບໍລິເວນນີ້ນີ້ມີຕົ້ນຖົ່ວດິນແມ່ປູກ. ນີ້ໆ ແມ່ນແຫຼະ ຕົ້ນຖົ່ວດິນ. ປີກາຍກໍບໍລິເວນນີ້ເຮົາປູກຖົ່ວດິນ, ປີນີ້ກໍມາປູກອີກບ່ອນນີ້ຄືເກົ່າ. ພີ່ໆບາງຄົນກໍອາດຈະເບື່ອການໃຊ້ຊີວິດແບບບ້ານເຮົາ, ການຖ່າຍທຳຄລິບແບບສະຕາຍເດີມໆຊ້ຳໆ, ແຕ່ກໍເຮັດຫຍັງບໍ່ໄດ້ ເພາະວ່ານີ້ຄືວຽກງານຂອງເຮົາ, ງານຊີວິດຈິງຂອງເຮົາເນາະ. ເຮົາເຮັດອີ່ຫຍັງ ເຮົາກໍຖ່າຍລົງໄປ. ສວນມັນໄທແມ່ກໍເສຍຫຍ້າໄປແລ້ວ. ເຮົາເສຍຫຍ້າແລ້ວນີ້ ເວລາເຮົາເບິ່ງນີ້ງາມຕາ. ເບື້ອງນີ້ນີ້ແມ່ນແມ່ເສຍຫຍ້າແລ້ວ ເປັນຈຸດເປັນຈຸດ ແມ່ເສຍ ບໍ່ແມ່ນຊິເສຍເບິດ ແບບເວລາໃດແມ່ຢາກເສຍກໍເສຍໄປເລີຍ. ວານນີ້ຝົນຕົກແຮງ ລົມພັດ ເຮົາຕ້ອງເອົາອັນນັ້ນ ຜ້າຫົ່ມມາບັງໄວ້ ເພາະວ່າເຮົາກະຢູ່ໃນຖຽງນີ້ແຫຼະວານນີ້ ແຕ່ເຮົາບໍ່ໄດ້ຖ່າຍຄລິບ ເພາະວ່າລົມພັດແຮງ ຟ້າຮ້ອງ ກໍເລີຍປິດໂທລະສັບໄວ້. ຖືວ່າເຮົາມາເບິ່ງອັນເຂົ້າໄຮ່ຂອງເຮົາກະທົ່ວແລ້ວ ແລະ ວຽກຕໍ່ໄປແມ່ນຊິພາມາເບິ່ງການເຮັດຮົ້ວຄືເກົ່າ. ມົດຊະນິດນີ້ທີ່ເກັບເອົາອັນນັ້ນເມັດເຂົ້າທີ່ເຮົາປູກ ມັນເອົາເຂົ້າໃສ່ຮູມັນມາກິນ. ສາເຫດທີ່ເຂົ້າເຮົາປູກມັນຫວ່າງ ກໍຍ້ອນມົດອັນນີ້ແຫຼະ. ເຮົາໃສ່ຢາ ແຕ່ວ່າມັນບໍ່ໄດ້ສົນໃດກັບຢາເຮົາ. ຝົນຕົກມື້ວານນີ້ ຕອນເຊົ້າມື້ນີ້ມັນເອົາດິນອອກອີກ ເພາະວ່າມື້ວານນີ້ນີ້ສົງໄສອັນນັ້ນ ດິນມັນຖົມໃສ່ຮູ ມັນກໍເລີຍເອົາດິນອອກອີກ. ດິນບໍລິເວນນີ້ນີ້ເຮົາຈະບໍ່ໄດ້ຖາງອີກ ປະໄວ້ໃຫ້ມັນຮົກ. ບາງທີ 2 ປີຕໍ່ມາເຮົາກັບມາຖາງໃໝ່ ປູກເຂົ້າໃໝ່ ຫຼືວ່າປູກມັນຕົ້ນ. ອັນນີ້ເຮົາເຮັດມື້ວານ. ນີ້ ຮອດນີ້ເຮົາເຮັດ ເພາະວ່າໄມ້ບໍ່ພໍ ເຮົາກໍເລີຍພານ້ອງໆມາຕັດໄມ້ກ່ອນ. ວັນນີ້ເຮົາມາສືບຕໍ່ອີກ ແຕ່ວ່າຕາມເຮົາສັງເກດເບິ່ງນີ້ ຕະປູອີກມັນຊິບໍ່ພໍ ຕະປູເຫຼືອໜ້ອຍດຽວ. ເຮົາງັດຕໍ່ອີກເສັ້ນທີສາມ. ອອກມາເຮັດແຕ່ເຊົ້ານີ້ແຄ່ແນ່ ມັນບໍ່ແດດ. ໃນຫຼັກໜຶ່ງນີ້ເຮົາຕອກຕະປູນີ້ຫົກບ່ອນ ຫ້າເສັ້ນ ແຕ່ວ່າມີໄມ້ອີກນີ້ ໄມ້ກະບ່ອນໜຶ່ງເຮົາຕອກ ແລ້ວກະມີບາງຫຼັກນີ້ເຮົາຕອກສອງບ່ອນແບບນີ້ ເຮົາຕໍ່ໃສ່ກັນ ເປືອງຕະປູບ່ອນນີ້ແຫຼະ ຕະປູແຮ່ງບໍ່ພໍ ເຫຼືອໜ້ອຍດຽວ. ເຮົາຕອກເຫຼັກມາຈັບນີ້ຮອດນີ້ແຫຼະ ເພາະວ່າຕະປູເຫຼືອໜ້ອຍດຽວ ມັນຈະຊິເອົາໄມ້ອັນນີ້ມາຕອກກ່ອນ ຕອກຕົວຄຶ່ງ. ເຮົາຕອກໂຕຄຶ່ງແລ້ວ ຈຶ່ງຄ່ອຍກັບມາຂຸດຫຼັກອີກ ເພາະວ່າເຮົາຂຸດຫຼັກຍັງບໍ່ແລ້ວ. ຖ້າວ່າຕະປູຍັງຫຼາຍນີ້ ເຮົາກໍຊິຕອກລົງເລີຍຈົນຮອດບ່ອນເຮົາຂຸດຫຼັກໄວ້, ແຕ່ວ່າຕະປູມັນເຫຼືອໜ້ອຍດຽວ ດຽວຝັງຫຼັກໄປກ່ອນ ຫຼືວ່າເອົາໄມ້ອັນນີ້ຕອກໄປກ່ອນ. ບາງທີມື້ອື່ນມື້ຮືເຮົາມີໂອກາດເຂົ້າໄປຊື້ຕະປູ ແລ້ວກໍມາຕອກໃໝ່ ເຮັດໃໝ່ໃຫ້ສຳເລັດ. ເຫຼືອສາມດອກ, ດອກທີ່ມັນຄົດ ຕະປູເກົ່າຫັ້ນແຫຼະ ເຮົາມາແປງ. ສ່ວນນ້ອງແຍກນີ້ຂຸດຫຼັກຕັ້ງແຕ່ເຊົ້າ ຫາກະໄດ້ສາມຫຼັກ. ອັນນີ້ຫຼັກໜຶ່ງ ຫຼັກໜຶ່ງ ສາມຫຼັກເທົ່ານັ້ນ. ຄັນຫຼັກແບບນີ້ເບິດທຸກຫຼັກເຮົາໃຊ້ນີ້ແໜ້ນດີຢູ່. ຫຼັກອັນນີ້ເປັນຫຼັກທີ່ແກ່ນ ປວກມັນບໍ່ຄ່ອຍກິນປານໃດ. ເອົາເຂົ້າປຸ້ນຖົງໜຶ່ງມາເຮັດສົ້ມ ຕຳສົ້ມກິນຕອນທ່ຽງແບບນີ້. ເສັ້ນເຝີ ເສັ້ນເຝີເຮົາຊື້ນຳຄົນຫວຽດ, ໜັງສືກໍໜັງສືຫວຽດ. ເອົານ້ອງແຍກຂີກເລີຍ. ຖ້າກິນສີມືນ້ອງແຍກເຮັດສົ້ມຕຳ ຕຳເຂົ້າປຸ້ນ. ໃສ່ກະປິ ໃສ່ນ້ຳປາ ສົ້ມຕຳເພື່ອມັນຫອມ. ຫຼານສາວນີ້ກໍນັ່ງເບິ່ງ ສົງໄສຢາກຄືກັນເດ້. ໝາກນາວສອງໜ່ວຍ ໜ້າຈະສົ້ມຢູ່. ເຕັມຖ້ວຍເລີຍ ຕຳໃສ່ຄົກມັນເຕັມ ກໍເລີຍເອົາມາປະສົມໃສ່ຖ້ວຍ ໃສ່ຈານ. ພໍດີເລີຍ. ສຳເລັດສຳລັບຂອງກິນຕອນທ່ຽງ ກິນແບບງ່າຍໆ ຕຳເຂົ້າປຸ້ນ ແລ້ວກໍມີຈີ່ໜັງ ໝາກແຕງ ຊອຍໄວ້ເປັນປ່ຽງ. ຕອນນີ້ພວກເຮົາກໍໄດ້ມານັ່ງຮ່ວມພາແລ້ວ ສ່ວນແມ່ນີ້ຍັງບໍ່ທັນກັບແຕ່ໄຮ່ ແຕ່ຈັ່ງໃດກໍຂໍອະໄພ ບໍ່ໄດ້ໃສ່ເສື້ອ ເພາະວ່າມັນຮ້ອນແຮງ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ຊ່ວງກາງເວັນນີ້ຮ້ອນແຮງ. ແຂງອັນນີ້ເນາະ ໜັງອັນນີ້. ຂັ້ນຕອນເຮົາຈີ່ໃໝ່ໆ ເຮົາກິນນີ້ ແຂງແດ່ ບໍ່ແຂງປານໃດ. ມັນເຢັນແຂງ.